ກາພິຕາຕັງ ຍານາກະເຕນະ ວິທິນາ ຈິຕະວາ ມຸນິນໂດ ຕັງ ເຕຈະສາ ພະວະຕຸ ເຕ ໄຊຍະມັງຄະລານິ. ເອຕາປິ ພຸດທະໄຊຍະມັງຄະລະອັດຖະກາຖາ ໂຍ ວາຈະໂນ ດິນນະດິນເນ ສະຣະເຕ ມະທັນຕີ ວານະເນກະວິວິທານິ ຈຸປັດທະວານິ ໂມກຂັງ ສຸຂັງ ອະທິກະເມຍຍະ ນະໂຣ ສັບພັນຍູ ກາລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕວາ ປາລະມີ ສັບພາ ປັດໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວາເສນະ ໂຫນຕຸ ເຕ ໄຊຍະມັງຄະລັງ. ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍາສຸ ໄຊຍະມັງຄະເລ ອະປະຣາຊິຕະພັນລັງເກ ສີເສ ປະຖະວິໂພກຂະເລ ອະພິເສເກ ສັບພະພຸດທານັງ ອັກຄັປປະໂຕ ປະໂມທະຕິ. ສຸນັກຂະຕັງ ສຸມັງຄະລັງ ສຸພະພາຕັງ ສຸຫູດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸນິດໂຊ ພົມມະຈາຣິສຸ ປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທະໂນກັມມັງ ປະນິທິ ເຕ ປະທັກຂິນາ ປະທັກຂິນານິ ກັດວານະ ລະພັນຕະເຖ ປະທັກຂິເນ. ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດຖີ ພະວັນຕຸ ເຕ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະພາເວນະ ສະທາ ໂສດຖີ ພະວັນຕຸ ເຕ. ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸ ເຕ. Mets le khao, vas-y, mets le khao. Voilà, ça fait du tout. Et qu'est-ce qu'il y a dedans ? Oui, bah, il y a tout ce que je veux. ຂໍໂທດເດີ ງວດຢູ່ນີ້ເດີ ໄປໂຄ້ງພຸ້ນມາເດີ ເພາະວ່າຍ້ອນຢູ່ພີ້ບໍ່ໄດ້ ເພາະວ່າມັນຕັດຫາງໄປຫາຫົວບໍ່ໄດ້ ຕັດຫົວມາຫາຫາງບໍ່ໄດ້. ເພາະແລ້ວຕ້ອງໄປນີ້ ໝວດນັ້ນລຽນຄິວເປັນແຖວຢູ່ພຸ້ນ ແລ້ວໝວດເຈົ້າລະມັນຕັດຈັ່ງຊີ້ ມັນກໍບໍ່ແລ້ວຈັກເທື່ອ. ຄັນຊັ້ນລະຄູບານີ້ບໍ່ຕ້ອງຂັດເຂົ້າ. ໂດຍ ຍາດເອົາບຸນ ຍາດເອົາບຸນ ຍາດກໍບໍ່ໄດ້ ແບບນີ້ນະ ແຮງເຮັດບາບຊ້ຳ. ຍ້ອນຫຍັງຄູບາບໍ່ໄດ້ສັນເຂົ້າ? ຮະ? ມັນບໍ່ແມ່ນ ອັນນີ້ແມ່ນຫ້າງ ຄັນຕັດກະຫ້າງໄປບໍ່ຖືກ. ກໍຍັງມັນຊັ້ນແຫຼະ ຜູ້ຢູ່ນີ້ບໍ່ບອກ ມັນບໍ່ຖືກ ບໍ່ໄດ້ບອກ. ໂດຍ ບັດນີ້ເຮົາຕ້ອງໄປພຸ້ນ ເຮົາຕ້ອງໄປພຸ້ນ ມັນຢູ່ທາງຫຼັງ ໄປພຸ້ນແລ້ວໄປລຽນ ໄປ ບັດນີ້ເຮົາກໍໄປທາງນີ້ ໄປພຸ້ນໄດ້ເອີຍ. ໂດຍ ໂດຍ ໄປພຸ້ນລຽນຄິວຢູ່ພຸ້ນມາ ໂດຍ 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 ບໍ່ເປັນຫຍັງ ແຕ່ວ່າຢູ່ນີ້ບໍ່ໄດ້ ບໍ່ເປັນຫຍັງ ໄປທາງພຸ້ນ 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 ສີນົງຖືກເທດ ເພິ່ນເວົ້າຖືກຢູ່. ເວົ້າກັນໜຶ່ງ ລຽນມາທາງຫຼັງທີ່ເນາະ ຕໍ່ແຖວທາງຫຼັງທີ່ພາໄປສວນກັນ ມັນຊິນັ້ນເນາະ. ລາວຮ້າຍແທ້ ລາວຮ້າຍເລີຍ. ບໍ່ເປັນຫຍັງເນາະ ບໍ່ເປັນຫຍັງເນາະ ບາງເທື່ອເພິ່ນບໍ່ຮູ້ ບໍ່ເປັນຫຍັງເນາະ. ໃຫ້ກໍໄດ້ ເອົາ ຍິ້ມ ຍິ້ມ ຄືບໍ່ເຄີຍຕັກບາດຈັກເທື່ອນີ້. ເອົາ ຍິ້ມ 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 ຍິ້ມໃສ່ໂຟໂຕກຣາຟ ກັນຢາກຖ່າຍໃຫ້ ສັນບໍ່ຖ່າຍເດີ ສັນບໍ່ຖ່າຍໃຫ້ເດີ ບໍ່ຍິ້ມ. ແມ່ຕູ້ຍິ້ມງາມ. ຂໍຄວາມຮ່ວມມືນຳຍາດໂຍມ ນຳໂຍມພໍ່ໂຍມແມ່. ບໍ່ເປັນຫຍັງເນາະ ບໍ່ເປັນຫຍັງ ພໍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຈຳເປັນ. ຍາດເອົາບຸນ ຍາດເອົາບຸນ ບໍ່ເປັນຫຍັງເນາະ. ເອົາໃຫ້ ຍາດເອົາບຸນ ບໍ່ເປັນຫຍັງ. ຖ່າຍຮູບໃຫ້ແລ້ວກໍຍິ້ມມາ. ໜ້າບູດແທ້ ໜ້າບູດແທ້ ໜ້າບູດແທ້. ບໍ່ບູດ ຍິ້ມ. Concentration, concentré, concentration. ລູກຫຼານຫຼາຍມື້ນີ້ ກໍດີເອົາລູກເອົາຫຼານມາເຂົ້າວັດຟັງທຳ ໄດ້ບຸນຫຼາຍໆເດີຕູ້. ກະເກັ່ງ ໄດ້ຍິນສຽງ ໄດ້ຍິນສຽງດີ ນຳກັນ ໄດ້ນຳກັນ ບຸນນຳກັນເບິດທຸກຄົນຫັ້ນລະ. ແລ້ວກໍຢາກໃຫ້ເວລາໃສ່ກະເລັ່ງໆໜ້ອຍໜຶ່ງກໍໄດ້ເນາະ ເພາະວ່າມັນຢູ່ທາງຫຼັງກໍຍັງຕົວຮອດ. ໄປໄດ້ໄວ ຂຶ້ນມາພຸ້ນກໍໄດ້. ຜູ້ກຳລັງໃສ່ຢູ່ກໍກະລຸນາເລັ່ງໆໜ້ອຍໜຶ່ງກໍໄດ້ ເລັ່ງໆ ເລັ່ງໆ TGV TGV. ເຈົ້າພາບໃສ່ແລ້ວມາເນາະ ມານັ່ງຢູ່ບ່ອນເກົ່າເດີ ເພາະວ່າຊິໄດ້ເອີ້ນເຈົ້າພາບຂຶ້ນໄປເຄນຜ້າໄຕກ່ອນເນາະ. ຜູ້ໃດໃສ່ແລ້ວນະກະມານັ່ງປະຈຳທີ່ ຊິໄດ້ຮູ້ວ່າເຈົ້າພາບມາພ້ອມແລ້ວ ຊິໄດ້ເອີ້ນຊື່ຂຶ້ນໄປມອບຜ້າໄຕເນາະ. ລູກຫຼານຈາກເມືອງໂຊເລຫຼາຍແນ່ເນາະ ເປັນສິດຂອງສາທຸໃຫຍ່ເຮົາ ສິດໂຊເລ ມາຈາກເມືອງໂຊເລນີ້ກະ ຄອບຄົວຂອງພໍ່ພິມມະສອນນີ້ກະ ແຕ່ລູກຫຼານນີ້ກະ 30 40 ແລ້ວເນາະ. ທາງຍາດໂຍມມາຮ່ວມນຳ ມາເອົາບຸນຮ່ວມກັນກະ ແຕ່ລະມື້ກະບໍ່ຕ່ຳກວ່າ 100 ບໍ່ຕ່ຳກວ່າ 100 200 ແຕ່ວ່າມື້ນີ້ເປັນມື້ສຸດທ້າຍ ເປັນວາລະສຸດທ້າຍ. ຍາດໂຍມຄົນໃດກໍຢາກມາຮ່ວມເນາະ ມາສົ່ງສະລີລະສັງຂານ ມາເອົາບຸນມື້ສຸດທ້າຍ ຍາມທີ່ສະລີລະສັງຂານຂອງສົມເດັດພະບໍລິເມທີຈານຂອງເຮົາຍັງຢູ່. ຜູ້ໃດກໍຢາກມາເນາະ ມາເອົາບຸນຮ່ວມກັນ ກໍບໍ່ເປັນຫຍັງ. ມາເອົາບຸນຮ່ວມຊາດ ມັນເບື້ອງນີ້ ເບື້ອງນີ້ມັນຈີດເຂົາ ເພາະວ່າ ຈະໄດ້ຝຣັ່ງໃຫ້ ບຸນນີ້ບໍ່ມີໃຜປັ້ນແຈກ ມັນຫັກແຍກບໍ່ໄດ້ ຄືໄມ້ຜ່າກາງ. ຄືຈັ່ງເຮົາກິນເຂົ້າ ເຮົາກິນກະເຮົາອີ່ມ ມັນບໍ່ໄປອີ່ມທ້ອງ ເຂົ້າຫຸ້ນກໍບໍ່ກິນເນາະ. ຜູ້ໃດກະຢາກໄດ້ບຸນເນາະ ຈຸດມຸ່ງໝາຍທີ່ມາວັດກະອັນດຽວກັນຄືຍາດໂຍມເນາະ ກະຄືບຸນ ບຸນ ແລະ ກຸສົນທີ່ເຮົາມານີ້ ພວກຕົນຍາດໂຍມທີ່ມາຮ່ວມກັນກະຈຸດມຸ່ງໝາຍດຽວກັນ ຈຸດມຸ່ງໝາຍດຽວກັນເນາະ. ມີຫຍັງກະປຶກສາຫາລືກັນ ປຶກສາຫາລືກັນ ຊ່ອຍກັນຄົນລະໄມ້ຄົນລະມື ໂຍມພໍ່ໂຍມແມ່ເນາະ ຄົນລະໄມ້ຄົນລະມືກະສຳເລັດ ສຳເລັດໄວ. ຖ້າເຮົາເຮັດຄົນດຽວກະນານສຳເລັດ ເຮົາຊ່ອຍກັນຄົນລະໄມ້ຄົນລະມືກະສຳເລັດໄວ. ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຳເລັດ ເພິ່ນວ່າເນາະ. ເອົາຄວາມສຳເລັດ ຄວາມສາມັກຄີນີ້ ເຖິງຊິໃຫຍ່ໂຕປານໃດ ມັນເໝືອນຄືຄົນສ້າງ ກຳມະກອນສ້າງຕຶກ ຖ້າສ້າງຄົນດຽວມັນກໍບໍ່ແລ້ວ ຕ້ອງມີຫຼາຍຄົນ ຫຼາຍພະແນກ ຫຼາຍພະແນກຊ່ວຍກັນ ພະແນກກໍ່ສ້າງ ພະແນກໂບກປູນ ພະແນກຕໍ່ນ້ຳຕໍ່ໄຟ ແບບນີ້ ຄົນລະໄມ້ຄົນລະມືກໍສຳເລັດເນາະ. ເອົາ ເຈົ້າພາບແລ້ວ ແລ້ວກໍຂຶ້ນມາເດີ ຄັນພ້ອມແລ້ວກໍບອກຊິໄດ້ ເຈົ້າພາບເພິ່ນໃສ່ບາດເດີເນາະ ສັດທາຫຼາຍ ສັດທາຄອບຄົວ. ການເວລາກະໝຸນຈໍ້ເຂົ້າມາ ເຂົ້າມາແລ້ວ ຍັງເດີເນາະ ຍັງເຫຼືອແຕ່ມື້ແລງ ຊິໄດ້ຟັງຄະນະສົງ ພະສົງໄດ້ສູດອະພິທຳ ກະຍັງເຫຼືອແຕ່ມື້ແລງມື້ດຽວເນາະ ຍັງເຫຼືອແຕ່ຄືນດຽວທີ່ເຮົາຈະໄດ້ບຳເພັນກຸສົນ ອຸທິດບຸນກຸສົນໄປໃຫ້ດວງຈິດດວງວິນຍານຂອງທຸກພໍ່ສົມເດັດເຮົາ ເປັນວາລະສຸດທ້າຍ ເປັນມື້ສຸດທ້າຍ ເປັນແລງສຸດທ້າຍ ກ່ອນຈະໄດ້ເອົາເຄື່ອນຍ້າຍສະລີລະສັງຂານໄປໃນມື້ອື່ນເຊົ້າ ມື້ອື່ນເຊົ້ານີ້ກະຊິໄດ້ເຄື່ອນຍ້າຍອອກຈາກວັດນີ້ກະ 9 ໂມງເຄິ່ງ 10 ໂມງກະຊິໄດ້ເຄື່ອນຍ້າຍອອກໝົດ. ຍາດໂຍມທີ່ໄດ້ຈອງໂອໂຕກາໄວ້ ຈອງໄວ້ກະໄດ້ມາຂຶ້ນລົດຢູ່ພີ້ລະ ແລ້ວກະລູກຫຼານທີ່ມີຈິດສັດທາບວດເນາະ ບວດກະໄດ້ໂກນຜົມໄວ້ ໂກນຜົມໄວ້ແຕ່ມື້ແລງນີ້ລະ ໄດ້ນຸ່ງຂາວຫົ່ມຂາວໄວ້ ມື້ອື່ນເຊົ້າເຮົາຊິໄດ້ບວດ ໃຫ້ພໍ່ແມ່ຄູບາອາຈານໄດ້ບວດແຕ່ເຊົ້າ ແລ້ວກະບວດແລ້ວ ແລ້ວກະໄດ້ເຄື່ອນຍ້າຍໄປ. ໂຄດລັກເກີ. ກອງພີມເປັນຈັ່ງໃດ ລູກຫຼານເຮົາໃສ່ບາດໃກ້ຊິແລ້ວແລ້ວບໍ່? ອີກຊົ່ວໂມງໜຶ່ງຂະນ້ອຍ ອີກຊົ່ວໂມງໜຶ່ງ ອົດເອົາ ດຽວໆເນາະ ດຽວໆເນາະ ອີກຊົ່ວໂມງໜຶ່ງ ແລ່ນ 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 TGV. ໄປໄວ ໄປໄວ ແມ່ຕູ້ ໄປນຳກັນບໍ່? ກິນເຂົ້ານຳກັນ. ເອົາໄປເນາະ ໄປ ຄ່ຳ ໄປເລີຍ. ລູກຫຼານຜູ້ຊາຍຜູ້ໃດທີ່ບວດເນາະ ໄດ້ຕຽມໄວ້ ໄດ້ປະກາດໃຫ້ຕຽມໄວ້ເນາະ. 6 ໂມງເຊົ້າໃຫ້ໄດ້ບວດເດີ 6 ໂມງເຊົ້າໃຫ້ໄດ້ບວດ. 6 ໂມງເຊົ້າ 6 ໂມງເຊົ້າ ໃຫ້ຕຽມໄວ້ເນາະ ຜູ້ໃດໄດ້ຈົດຊື່ໄວ້ ໄດ້ລົງຊື່ໄວ້ນຳພໍ່ຈັນທະລາ ຫຼືນຳພະອາຈານຂຸຍ ເຈົ້າພາບເຈົ້າສັດທາເນາະ. ໄວໆ ແມ່ຕູ້ ໄວໆ. ຂໍໂອກາດນຳໂຍມພໍ່ໂຍມແມ່ວ່າ ໃຫ້ລູກຫຼານເພິ່ນເປັນເຈົ້າສັດທາ ເພິ່ນໄດ້ໃສ່ບາດກ່ອນເນາະ ໄດ້ໃສ່ບາດກ່ອນ ຂໍອະນຸຍາດເດີ ຂໍອະນຸຍາດໃຫ້ລູກຫຼານໄດ້ໃສ່ບາດກ່ອນ ເຮົາຊິໄດ້ໃຫ້ເພິ່ນໄດ້ໄປເຄນ ໄປເຄນຜ້າໄຕເນາະ ແລ້ວກະໂຍມພໍ່ໂຍມແມ່ກະໃສ່ນຳຫຼັງກະໄດ້ ບໍ່ເປັນຫຍັງເນາະ ຍັງມີເວລາຢູ່ ກະໃຫ້ເຈົ້າສັດທາເພິ່ນໄດ້ມີເວລາມາຖວາຍຜ້າໄຕຈີວອນກ່ອນເນາະ ແລ້ວກະໂຍມພໍ່ໂຍມແມ່ກະໃສ່ນຳຫຼັງໄດ້ ບໍ່ເປັນຫຍັງ. ຂໍໃຫ້ພິທີທາງສາສະໜາເຮົາໄດ້ຖວາຍຜ້າໄຕຈີວອນກ່ອນ. ຂໍອະນຸຍາດເດີ ໂຍມພໍ່ໂຍມແມ່ເດີ ຂໍອະນຸຍາດ ຂໍອະນຸຍາດ. ຖ່າຍໃຫ້ອາຈານ. ຊິໄດ້ອ່ານຊື່ຄອບຄົວທີ່ຈະໄດ້ໄປວາງຜ້າໄຕ ຫຼືວ່າໄປເຄນຜ້າໄຕນີ້ກະໄປເຄນຢູ່ທາງເທິງນີ້ ຊິໄດ້ອ່ານໃຫ້ເພິ່ນໂຍມໄດ້ຕຽມໄວ້ເນາະ. ຄອບຄົວທີໜຶ່ງແມ່ນຄອບຄົວຈັນສະຫວັດ ທ້າວທະນູສອນ ຍານາງມະນີວອນ ພ້ອມດ້ວຍລູກສາມຄົນ ອັນນີ້ໄຕທີໜຶ່ງ. ໄຕທີສອງ ຄອບຄົວພິມພິໄສ ທ້າວຂວັນແກ້ວ ຍານາງເກສອນ ພ້ອມດ້ວຍລູກສາມຄົນ. ໄຕທີສາມ ຄອບຄົວອິນທິນາວົງ ທ້າວຄານາວົງ ຍານາງພອນສະຫວັນ ພ້ອມດ້ວຍລູກສອງຄົນ. ແລ້ວກະສີ່ ຄອບຄົວສິງລາດສະພັກ ທ້າວສຳລານ. ໄຕທີສີ່ ຄອບຄົວປະຖຳມະວົງ ທ້າວຊິນນະຄອນ ຍານາງວິທະຍາ ພ້ອມດ້ວຍລູກສອງຄົນ. ໄຕທີຫົກ ຄອບຄົວປະຖຳມະວົງ ທ້າວປານຸສິນ ຍານາງສົມສະໜົກ ພ້ອມດ້ວຍລູກຫ້າຄົນ. ໄຕທີເຈັດ ຄອບຄົວປະຖຳມະວົງ ໄພລິນ ຍານາງຈູລີ ຍານາງນາຍາ. ໄຕທີແປດ ຄອບຄົວປອນ ທ້າວວີລະພັນ ຍານາງມາລີນາ ພູເຊ ພ້ອມດ້ວຍລູກສາມຄົນ. ໄຕທີເກົ້າ ທ້າວສາລີລາດ ທ້າວສາລີບຸດ ປະຖຳມະວົງ ແລະ ໄຕທີ 10 ຄອບຄົວວົງກິ່ງແກ້ວ ບຸນມີ ຕຽງທອງ. ທັງ 10 ຄອບຄົວຂຶ້ນໄປປະຈຳໜ້າເນາະ ໄປຕໍ່ໜ້າຢູ່ຄູບາອາຈານຢູ່ 10 ອົງ 10 ອົງ ຕົວແທນຄອບຄົວ ໃຫ້ລໍຖ້າກ່ອນເດີ. ບາດນີ້ໄຕທີ 11 ມາທາງນີ້ເນາະ ຄອບຄົວສົມພົນພັກດີ ທ່ານທອງພູນ ແມ່ຖາວອນ ພ້ອມດ້ວຍລູກຫ້າຄົນ. ມາທາງນີ້ເດີ. ໄຕ 12 ຄອບຄົວມັງນໍເມກ ທ່ານບຸນເຖິງ ຍານາງດຳດີ ພ້ອມດ້ວຍລູກໆຫຼານໆ. ໄຕທີ 13 ຄອບຄົວເຄວິນ ພິໂອເລ. ໄຕທີ 14 ນາງກິດສະໜາ ແກ້ວມະນີວັນ. ໄຕທີ 15 ນາງສຳບັດ ສົກ. ໄຕທີ 16 ນາງພົມວະດີ ແກ້ວດາລາ. ໄຕທີ 17 ຍານາງເຊລິນ ຕັນ. ໄຕທີ 18 ຍານາງນາງລຸຍ ເຟືອງອານ. ໄຕທີ 20 ຄອບຄົວລິດທິວົງ ສົມໝາຍ ພົງປະເສີດ ແມ່ປິນເປັນຕົວແທນມອບ. ໄຕທີ 21 ຄອບຄົວສົມສະໄຫວ ໃນຄອບຄົວຂຸນເກດ ແລະ ໄຕ່ທີ 23 ຄອບຄົວທ້າວປະສິດ ສິງວົງສາ ນາງຟາຕິນ ເຕັມຊົວ ອັນນີ້ແມ່ນສອງຄອບຄົວຢູ່ນີ້ ສອງຄອບຄົວສັດທາ ກະຮັບແທນເພິ່ນເນາະ ເພິ່ນກຳລັງເດີນທາງມາ ເພິ່ນໄປຮັບອາຈານເພິ່ນຢູ່ ມາແຕ່ອາເມລິກາ.